ມື້ນີ້ ວັນນີ້ ເມື່ອວັນທີ 16 ເດືອນ 12 ປີ 2022 ຂ້າພະເຈົ້າຢູ່ແຂວງບໍ່ແກ້ວ ເມືອງຕົ້ນເຜິ້ງ ບ້ານນ້ຳໄລ ແຄມ ຢາວຈຽນ ອີຈຽນ ກົງຊົງນີ້ ໄດ້ອັດຂໍ້ຄວາມສຽງສະບັບໜຶ່ງ ໄປພົບເຖົ້າໄອ້ຕຸ້ຍ ປາ ຢູ່ບ້ານຂຸນໂບງນັ້ນ ໄດ້ຮັບຮູ້ຟັງ ແລະ ເຂົ້າໃຈ. ປີ 2015 ຂ້ອຍໄດ້ບຸກເບີກຂຸດໜອງປາແຫ່ງໜຶ່ງ ຢູ່ບ່ອນອານາເຂດຂຸນໂບງ ແຄມນາຂ້ອຍ. ເມື່ອວັນທີ 8 ເດືອນ 12 ປີ 2022 ນີ້ ຂ້ອຍຕ້ອງການເອກະສານໄປຫາໃນບ້ານຂຸນໂບງນັ້ນ ແປງເອກະສານໃບຢັ້ງຢືນໃຫ້ຂ້າພະເຈົ້າ ຫຼື ໄອ້ຕຸ້ຍວ່າເປັນນາຍບ້ານ ຂ້ອຍກໍບໍ່ຮູ້ ມຶງເປັນນາຍບ້ານ ແລະ ເປັນຂຸດປາ ຂ້ອຍກໍບໍ່ຮູ້ ມຶງບໍ່ຍຸຕິທຳ ໄອ້ຕຸ້ຍຂຸນໂບງເດີ ໄອ້ຕຸ້ຍມີຫຼາຍຄົນ ແຕ່ໄອ້ຕຸ້ຍຂຸນໂບງເດີ ໄອ້ປາມຶງເດີ ມຶງບໍ່ຍຸຕິທຳ ມຶງວ່າໜອງປາກູນັ້ນ ມຶງມີບັດມີໃບແລ້ວ ເປັນຂອງກຳມະສິດຂອງອັນນ່າແມ່ຫຼູ່ຫຼວງ ຫຼື ແມ່ເປົາຫຼວງ ຫຼືວ່າຂອງສູ່ຫຼວງຂອງເຂົາ. ມຶງຄວນເກັບເງິນປີໜຶ່ງນີ້ 6000 ບາດ ໃຫ້ອັນພັກພວກເຂົາເຈົ້າ ຈີນເຈົ້າປົກໄວ້ຕາມນັ້ນ. ມຶງເວົ້າບໍ່ແມ່ນຄວາມຈິງ ຂ້ອຍກໍບໍ່ຕອບມຶງວັນນັ້ນ ວັນທີ 8 ນັ້ນ. ມຶງໃຊ້ລະບອບປ່າເຖື່ອນ ມຶງມາຂູ່ດິນກູ ມຶງເວົ້າບໍ່ມີຄວາມຈິງ. ຈີນປົກໄວ້ຕາມນັ້ນ ຂ້ອຍຂຸດເປັນໜອງປາແລ້ວ ຂ້ອຍຍັງໄປປູກຜັກກາດຢູ່ຫັ້ນ. ໄອ້ຕຸ້ຍ ມຶງເປັນຄົນປ່າ ມຶງໃຊ້ລະບອບປ່າເຖື່ອນ ມຶງເວົ້າຄວາມບໍ່ຍຸຕິທຳ. ດຽວນີ້ມຶງຕ້ອງຫາອັນນ່າບັດໃບ ມຶງເຈົ້າໃຫ້ຈີນປົກເອົາເງິນໄປໃຫ້ແມ່ຫຼູ່ຫຼວງ ຫຼື ແມ່ເປົາຫຼວງ ຂອງສູ່ຫຼວງ ປີໜຶ່ງ 6000 ບາດນັ້ນ ມຶງຕ້ອງເອົາບັດໃບນັ້ນອອກມາ. ດິນຕອນນັ້ນ ໜອງປາຂ້ອຍຫັ້ນ ມຶງຕ້ອງເອົາບັດດິນອອກມາ. ມຶງກ່າວຫາບໍ່ມີຄວາມຈິງ. ຂ້ອຍໄດ້ບຸກເບີກແລ້ວ ຂ້ອຍໄປເອົາລົດແມັກໂຄມາຂຸດຢູ່ຫັ້ນ ຂ້ອຍກໍມີຄົນພະຍານຊ່ວຍຂ້ອຍເຮັດຢູ່ຫັ້ນ ເອົາລົດແມັກໂຄມາຫັ້ນກໍມີຢູ່. ຖ້າວ່າຂ້ອຍບໍ່ໄດ້ບຸກເບີກ ຂ້ອຍກໍບໍ່ໄດ້ລົງທຶນ ບໍ່ໄດ້ເຮັດ ບໍ່ໄດ້ເສຍຕົ້ນທຶນຂ້ອຍ ຂ້ອຍກໍບໍ່ໄດ້ໄປກ່າວຫາບຸກຄົນໃດ ດິນຂອງລັດຂອງຫຼວງມາຂາຍເອົາເງິນກຳມະສິດຂອງຂ້ອຍ ຂ້ອຍບໍ່ເຮັດຈັກເທື່ອ. ຂ້ອຍໄດ້ລົງທຶນແລ້ວ ຂ້ອຍໄດ້ບຸກເບີກແລ້ວ ຂ້ອຍໄດ້ເສຍວຽກງານ ຂ້ອຍເປັນກຳມະສິດຂອງຂ້ອຍແລ້ວ ຂ້ອຍຕ້ອງການເອກະສານໃຫ້ເຂົາເຈົ້າ ເຈົ້າຂຸນໂບງ ຄະນະການປົກຄອງຂຸນໂບງຫັ້ນ ອອກເອກະສານໃຫ້ຂ້ອຍຢ່າງດຽວ. ແຕ່ວ່າເຈົ້າວ່າເປັນດິນຂອງເຂົາເຈົ້າ ຖ້າຫາກວ່າຂ້ອຍບໍ່ໄດ້ບຸກເບີກ ຂ້ອຍບໍ່ໄດ້ເອົາລົດແມັກໂຄໄປລັດນ້ຳ ຂ້ອຍບໍ່ໄດ້ໄປຂຸດເປັນໜອງປູໜອງປາ ຂ້ອຍບໍ່ໄດ້ເຮັດ ຂ້ອຍມີພະຍານ ຂ້ອຍຮັບໂທດຕາມກົດໝາຍບ້ານເມືອງ. ຖ້າຫາກວ່າໄອ້ຕຸ້ຍໝາມຶງ ຫຼືວ່າໄອ້ຕຸ້ຍປາມຶງວ່າມີບັດມີໃບແລ້ວ ເປັນກຳມະສິດຂອງເຂົາ ຖ້າຫາກມຶງເອົາບັດເອົາໃບ ມຶງເວົ້ານັ້ນບໍ່ອອກມາ ບໍ່ມີຄວາມຈິງ ມຶງຕ້ອງຮັບກົດໝາຍຕໍ່ໜ້ານີ້. ແຈ້ງໃຫ້ມຶງຮັບຊາບ ມຶງຂົ່ມຂູ່ຫຼາຍຄົນ ຫຼາຍພາກສ່ວນ. ຖ້າຫາກວ່າເຈົ້າໜ້າທີ່ຕົ້ນເຜິ້ງນີ້ ທຸກຝ່າຍຍັງຟັງຄວາມໄອ້ຕຸ້ຍຢູ່ຂຸນໂບງຂຸນປານັ້ນ ແຕ່ວ່າບໍ່ຍຸຕິທຳແຫຼະ ແປວ່າເຄຄຳວ່າລັດຖະບານລ້ຽງໂຈນ ໃຊ້ລະບອບປ່າເຖື່ອນຢ່າງດຽວ. ຂໍຂອບຄຸນ.